ຖ້າຫາກໃສ່ແຫພີສແບບນີ້ໄປດຳນ້ຳທະເລເຄັມໆ ມັນຊິເປັນແນວໃດທຸກຄົນ? ມັນຍັງຊິຢູ່ບໍ່ ຫຼືວ່າຊິຫຼຸດອອກຢູ່ໃນນ້ຳພຸ້ນ? ເພາະວ່າປົກກະຕິກໍບໍ່ເຄີຍໃສ່ລົງນ້ຳທະເລຈັກເທື່ອ ມີແຕ່ໃສ່ຫຼິ້ນຢູ່ໃນສະນ້ຳຊື່ໆ. ດຽວມື້ນີ້ຊິມາທົດລອງ ແລະ ພິສູດໃຫ້ເບິ່ງວ່າມັນເປັນແນວໃດ. ກ່ອນອື່ນໝົດ ເຮົາກໍມາກຽມຕົວກ່ອນທີ່ຈະອອກເດີນທາງ, ຕິດກາວ ແລ້ວກໍໃສ່ຜົມແຫພີສຂອງເຮົາເຂົ້າໄປ. ຈັດຊອກຈັດຊົງເຮັດຫຼໍ່ໃຫ້ທຸກຄົນເບິ່ງກ່ອນ ເພາະຊິໄດ້ໄປຈີບສາວນາງເງືອກພຸ້ນເບາະ. ເຮົາເລີ່ມຕົ້ນອອກເດີນທາງດ້ວຍການຂີ່ລົດຈັກຈາກໂຮງແຮມໄປຫາແຄມທະເລ ເພື່ອທີ່ຈະໄປຂຶ້ນເຮືອ. ໃນລະຫວ່າງຕອນນີ້ກໍມີຝົນຕົກປ່ອຍໆ ແລ້ວກໍມີລົມແຮງອີກ, ແຕ່ວ່າເຮົາກໍຍັງສາມາດມາຂຶ້ນເຮືອຈົນໄດ້ ໂດຍທີ່ແຫພີສຂອງເຮົາຍັງຕິດຢູ່ປົກກະຕິດີ. ຖືວ່າຜ່ານໄປແລ້ວໜຶ່ງດ່ານ. ສ່ວນຕອນທີ່ຂີ່ເຮືອໄປຫາຈຸດດຳນ້ຳ ກໍຖືວ່າລົມມັນແຮງຫຼາຍເນາະ ແລະ ເຮືອກໍແລ່ນໄວຫຼາຍ. ແຕ່ວ່າຜົມເຮົາກໍຍັງຢູ່ປົກກະຕິດີເນາະ ຕອນນີ້ຖືວ່າດ່ານທີສອງຍັງລອດຢູ່. ເມື່ອມາເຖິງຈຸດດຳນ້ຳ ເຮົາກໍລອງລົງຄ່ອຍໆເບິ່ງກ່ອນ, ຈຸ້ມຫົວລົງໄປເບົາໆຢູ່ເທິງຜິວນ້ຳເບິ່ງ. ພໍກັບຂຶ້ນມາກໍເຫັນຜົມເຮົາຍັງຢູ່ດີຢູ່ເນາະ, ຖືວ່າຜ່ານໄປດ່ານທີສາມ. ຕໍ່ມາແມ່ນເຮົາຈະມາດຳລົງໃຫ້ມັນເລິກລົງກວ່າເກົ່າອີກ. ສຳລັບຕອນນີ້ແມ່ນເຮົາຍັງໃສ່ແວ່ນຕາກັນນ້ຳຢູ່ ເຊິ່ງມັນມີສາຍຢາງຮັດຜົມຂອງເຮົາໄວ້ຢູ່ທາງດ້ານຫຼັງ ເຊິ່ງມັນອາດຈະສາມາດເຮັດໃຫ້ຜົມເຮົາຢູ່ດີອີກໜ້ອຍໜຶ່ງ. ແຕ່ເມື່ອເຮົາຂຶ້ນມາ ຜົມເຮົາກໍຍັງຢູ່ດີໂອເຄຢູ່ເນາະ. ຕໍ່ໄປແມ່ນເຮົາຈະມາປົດແວ່ນຕາອອກພ້ອມເລີຍທີ່ມີສາຍຢາງຮັດນີ້ ແລ້ວດຳແບບພຽວໆເລິກໆເລີຍ. ພໍເຮົາດຳລົງມາເລິກໆ ໂດຍທີ່ບໍ່ມີສາຍຮັດຈາກແວ່ນຕາ ບວກກັບແຮງດັນຂອງນ້ຳຈົນຮູ້ສຶກວ່າເຈັບຫູ ແລ້ວກໍອືໄປໝົດເລີຍ ເຮັດໃຫ້ຜົມມັນຊີກາງອອກສະຊາຍໄປທົ່ວທີບ. ໃນໃຈກໍຄິດຢູ່ເດ້ ວ່າມັນຊິເຫ່ຍໃສ່ແນວປະກາລັງເຂົາເຈົ້ານີ້ບໍ່? ແຕ່ສຸດທ້າຍບັດກັບຂຶ້ນມາກໍຖືວ່າຍັງຢູ່ດີໂອເຄ ທຸກຢ່າງປົກກະຕິເນາະ, ຖືວ່າບໍ່ມີບັນຫາອີ່ຫຍັງ, ສາມາດໃສ່ດຳນ້ຳ ຂີ່ລົດຈັກ ເຮັດກິດຈະກຳອີ່ຫຍັງຕ່າງໆໜັກໆນີ້ ຖືວ່າໄດ້ໝົດເລີຍເດີທຸກຄົນເດີ. ສ່ວນສຳລັບໃຜທີ່ສົນໃຈກໍສາມາດຕິດຕໍ່ເຂົ້າມາສອບຖາມ ຫຼືວ່າຈະເຂົ້າມາເບິ່ງຕົວຈິງຢູ່ໜ້າຮ້ານເລີຍກໍໄດ້ເດີ.